ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ກຽມຈັດງານບຸນສົມໂພດພະພຸດທະຮູບ 10 ອົງ, ເທທອງຫຼໍ່ພະຫົກອົງ ແລະ ເທລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍາວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງຈັນ ກຽມຈັດງານບຸນໃຫຍ່ລະຫວ່າງວັນທີ 10 ຫາ 15 ມີນາ 2026 ໂດຍພາຍໃນງານຈະໄດ້ມີພິທີເທທອງຫຼໍ່ພະພຸດທະຮູບຫົກອົງ, ສົມໂພດພະພຸດທະຮູບ 10 ອົງ ແລະ ເທລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍາວົງສອນ ທີ່ຫາກໍໄດ້ຮັບຕຳແໜ່ງໃໝ່ ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ໂດຍໃນມື້ວັນທີ 10 ຫາ 13 ມີນາ ເວລາ 8 ໂມງ ຈະໄດ້ມີພິທີສູດພະໄຕປິດົກ, ເວລາ 14 ໂມງ ຈະໄດ້ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ ແລະ ຕອນບ່າຍເວລາ 15 ໂມງ ວັນທີ 13 ມີນາ ແມ່ນຈະໄດ້ມີພິທີແຫ່ພະພຸດທະຮູບ 10 ອົງ ແລະ ພະໄຕປິດົກລາວ ມາປະດິດສະຖານ ແລະ ຖວາຍໄວ້ວັດປ່ານາຄູນນ້ອຍ. ຕໍ່ມາວັນທີ 14 ມີນາ ເວລາ 15 ໂມງ ຈະໄດ້ມີພິທີເທທອງຫຼໍ່ພະພຸດທະຮູບຫົກອົງ ແລະ ມື້ສຸດທ້າຍວັນທີ 15 ມີນາ ເລີ່ມແຕ່ເວລາ 8 ໂມງ 00 ຈະໄດ້ມີພິທີຕັກບາດແດ່ພະສົງ 80 ອົງ, ຕໍ່ດ້ວຍພິທີເທລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍາວົງສອນ ແລະ ໃນຕອນຄ່ຳ ເລີ່ມແຕ່ເວລາ 18 ໂມງ ຈະໄດ້ເຂົ້າສູ່ພິທີສູດສົມໂພດພະພຸດທະຮູບຈຳນວນ 10 ອົງ ຕະຫຼອດທັງຄືນ. ປັດຈຸບັນປະຊາຊົນຊາວພຸດທະສາສະນິກະຊົນ ແມ່ນສາມາດເຂົ້າໄປຮ່ວມເປັນເຈົ້າພາບເຈົ້າສັດທາໃນການທຳບຸນ, ບໍ່ວ່າຈະເປັນໂຮງທານນ້ຳ, ໂຮງທານອາຫານ, ບູຊາທອງຫຼໍ່ພະ ແລະ ໂມທະນາບຸນຕ່າງໆ ໄດ້ຕັ້ງແຕ່ມື້ນີ້ຈົນສຳເລັດງານບຸນ ລະຫວ່າງວັນທີ 10 ຫາວັນທີ 15 ມີນາ 2026 ນີ້.